ຫຼັງຄາຫ້ອງນ້ຳຫຼຸເນາະ ເດ້ ສອດຈ່ອງປ່ອງຢູ່. ສາວກີ້ ສາວຄູກີ້ກະຊິຄືກັນກັບສາວນິດນັ້ນລະ. ມີຢູ່ບໍ່ເງິນຊື້ຢາ ບໍ່ສະບາຍ? ເງິນເດືອນອອກແລ້ວບໍ່ ຫຼືໝົດແລ້ວ? ເງິນເດືອນຫັ້ນອອກແລ້ວ ແລ້ວກະເບິດແລ້ວ. ເງິນເດືອນອອກແລ້ວ ແຕ່ວ່າ ຢ່າຖາມຫາເງິນເດືອນ ເງິນວັນ. ເຮັດວຽກຫັ້ນເດືອນໜຶ່ງ ແຕ່ບັດວ່າໃຊ້ເງິນຫັ້ນວັນໜຶ່ງ. ເດີ ສະພາບເຮືອນຊານບ້ານຊ່ອງກະຢ່າງທີ່ເຫັນເນາະ. ເຮືອນຊານ ແມ່ນ. ມາຢ້ຽມມາຢາມສາວກີ້ແລ້ວເດີ. ຕົວເອງນີ້ກະມີແຜນການທີ່ວ່າຢາກຈະລາອອກຈາກວຽກປະຈຳເນາະ ກະຄືທີ່ເປັນຄູສອນ ແລ້ວກະເຮັດວຽກຫ້ອງການນຳ ເນື່ອງຈາກວ່າ ແມ່ນເດີ FC ເອີຍ ທາງລາວເອີ້ນກຳພ້ອຍເນາະ. ແມ່ນ. ບໍ່ມີພໍ່ບໍ່ມີແມ່ ພໍ່ແມ່ເສຍຊີວິດ ທັງສອງ ແລ້ວ ພໍ່ແມ່ເສຍຊີວິດທັງສອງຕັ້ງແຕ່ຍັງນ້ອຍໆແຫຼະ. ກາບສະບາຍດີ ສະບາຍດີ FC ຂອງສາວນິດເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຫຼືທາງເມືອງນອກເນາະ. ມື້ນີ້ສາວນິດກະມີໂອກາດດີໆເນາະ ມາຢ້ຽມຢາມຖາມຂ່າວສາວກີ້ ສາວຄູກີ້ເດີ ສາວຄູກີ້ເນາະ. ມີ FC ທາງຝັ່ງໄທ ມີ FC ຫຼາຍຄົນເນາະ ທັກແຊັດຫາສາວນິດວ່າ ຢາກໃຫ້ມາຢ້ຽມຢາມຖາມຂ່າວສາວຄູກີ້ແດ່ເນາະ ເພິ່ນເປັນຈັ່ງໃດດຽວນີ້. ກະເລີຍສາວນິດກະມາຕາມຄຳຂໍຂອງ FC ເນາະ ເພິ່ນວ່າໃຫ້ໄປຫາສາວຄູກີ້ແດ່ ເພິ່ນເປັນຈັ່ງໃດແລ້ວ ເພິ່ນສະບາຍດີຢູ່ບໍ່ ຢາກເຫັນສາວຄູກີ້ ບໍ່ເຫັນເພິ່ນດົນວ່າຊັ້ນສາ. ແລ້ວມື້ນີ້ສາວນິດກະເລີຍຖືໂອກາດເນາະ ຖືໂອກາດດີໆມາຢ້ຽມຢາມເພິ່ນ. ມື້ນີ້ກະເນື່ອງຈາກວ່າເປັນວັນອາທິດແດ່ເນາະ ວັນເສົາວັນທິດເພິ່ນກະບໍ່ໄດ້ຂຶ້ນການ ແລະກະເລີຍວ່າຊິມາຢ້ຽມຢາມຖາມຂ່າວເພິ່ນ. ຕອນນີ້ສາວນິດເອງກະຢູ່ບ້ານຂອງສາວກີ້ເດີ ຢູ່ບ້ານຢູ່ເຮືອນຂອງສາວກີ້ແຫຼະເນາະ. ດຽວຈັກໜ່ອຍສາວນິດຊິພາ FC ທຸກຄົນເນາະ ໄປຢ້ຽມຢາມຖາມຂ່າວເພິ່ນ ໄປທັກທາຍພູດຄຸຍກັບເພິ່ນ. ໂອເຄ ດຽວຕາມສາວນິດໄປເລີຍເດີ. ອັນນີ້ກະຊິເປັນພາບບັນຍາກາດຢູ່ເຮືອນຂອງສາວຄູກີ້ເດີ FC ເອີຍ. ນີ້ເປັນພາບບັນຍາກາດຢູ່ເຮືອນຂອງສາວຄູກີ້ເນາະ. ເຮືອນເພິ່ນກະຊິຕິດກັບລິມທາງແບບນັ້ນ ຕິດກັບລິມທາງແບບນັ້ນເລີຍ. ນີ້ກະຊິເປັນເຮືອນຂອງສາວຄູກີ້ເນາະ. ມື້ນີ້ນິດກະມີໂອກາດດີໆມາຢ້ຽມມາຢາມ ມາເຮືອນມາຊານຂອງສາວກີ້ເນາະ ກະມາຕາມຄຳຂໍຂອງ FC ເພິ່ນວ່າ ສາວນິດພາໄປຫາສາວກີ້ແດ່ ພາໄປເຮືອນໄປຊານສາວກີ້ແດ່ ເພິ່ນເປັນຈັ່ງໃດ ສຳບາຍດີຢູ່ບໍ່? ດຽວສາວນິດກະຊິເຂົ້າມາເຮືອນເພິ່ນເລີຍເນາະ. ແວບແລກມາປຶບກະຊິເຫັນເຄື່ອງຂອງຂອງເພິ່ນ ມີລົດເພິ່ນແດ່ເນາະ. ນີ້ກະຊິເປັນໂຊນເຮືອນຄົວ ໂຊນເຮືອນຄົວຂອງເພິ່ນ. ນີ້ກະເຮືອນເພິ່ນ. ອ້າວ ເປັນຈັ່ງໃດທາງນັ້ນ? ທາງນັ້ນຄືຫຼັງຄາຫຼຸເນາະ. ນີ້ FC ທາງນັ້ນຄືວ່າຫຼັງຄາຫຼຸເນາະ. ເບິ່ງຊ່ວຍກັນແດ່ເດີວ່າແມ່ນບໍ່ ຫຼັງຄາຫຼຸ. ນີ້ແຫຼະເນາະ ເຮືອນຢູ່ເຮືອນຄົນດຽວ ຫຼັງຄາເຮືອນກະຮົ່ວຢູ່ ບໍ່ມີຄົນແປງໃຫ້. ຫ້ອງນ້ຳເນາະ ນີ້ເດີ FC ຫ້ອງນ້ຳເນາະ ຫ້ອງນ້ຳເພິ່ນຫຼັງຄາຮົ່ວ. ອັນນີ້ກະປວກເຈາະຄືກັນກັບເຮືອນສາວນິດເລີຍ. ຖ້າວ່າອັນພາບນີ້ບໍ່ຊັດເຈນ ຫຼືແນວໃດກະຂໍໂທດຂໍອະໄພເດີ. ຖ້າວ່າພາບນີ້ແບບແນວໃດ ບໍ່ຖືກຕ້ອງຫັ້ນນະເນາະ. ຫຼັງຄາ ໂອ້ຍ ຫຼັງຄາເຮືອນ ຫຼັງຄາຫ້ອງນ້ຳເນາະ ບໍ່ແມ່ນຫຼັງຄາເຮືອນ. ຫຼັງຄາຫ້ອງນ້ຳຫຼຸເນາະ ເດ້ ສອດຈ່ອງປ່ອງຢູ່. ສາວກີ້ ສາວຄູກີ້ກະຊິຄືກັນກັບສາວນິດນັ້ນລະ ບໍ່ມີຄົນສ້ອມແປງໃຫ້ເນາະ ບໍ່ມີແຟນ ບໍ່ມີຄອບຄົວເດ້ຊັ້ນນາ ບໍ່ມີຄົນສ້ອມແປງໃຫ້. ບັດນີ້ນິດກະຊິພາ FC ທຸກຄົນເນາະ ໄປຫາສາວກີ້ຢູ່ເທິງເຮືອນຂອງສາວກີ້ເລີຍ. ດຽວເຮົາໄປສຳພາດພູດຄຸຍກັບເພິ່ນເລີຍເນາະ. ວຶບ ລາວຢູ່ເຮືອນກັບໃຜເດ? ນີ້ກະມາຫາ ມາຮອດສາວຄູແລ້ວເນາະ. ສະບາຍດີ. ສະບາຍດີ. ສະບາຍດີສາວຄຸກກີ້ຄົນງາມ. ງາມແຮງ. ງາມໜ້າກັບງາມໃສ. ສະບາຍດີ FC ຂອງສາວຄຸກກີ້ເໝິດສູ່ຄູ່ສູ່ຄົນເດີ. ສະບາຍດີ. ສະບາຍດີເດີ. ບໍ່ວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຫຼືເມືອງນອກເນາະ ເພິ່ນຂໍສາວນິດເຂົ້າມາວ່າ ມື້ນີ້ເນາະ ສາວນິດກໍມີໂອກາດດີໆ ມາຢ້ຽມຢາມສາວຄຸກກີ້ ເພາະວ່າ FC ຂອງສາວຄຸກກີ້ແມ່ນຖາມຫາຫຼາຍເນາະ ວ່າສາວນິດໄປຢ້ຽມຢາມຖາມຂ່າວສາວຄຸກກີ້ແດ່ ເພິ່ນເປັນຈັ່ງໃດ ສຳບາຍດີຢູ່ບໍ່ ເພິ່ນເອົາຜົວແລ້ວບໍ່ FC ຢາກຮູ້ເນາະ ເປັນຈັ່ງໃດຊ່ວງນີ້ ລອງເລົ່າຂ່າວໆຊ່ວງນີ້ເບິ່ງ ເປັນຈັ່ງໃດຊ່ວງນີ້ນະ? ຊ່ວງນີ້ກໍຄືເຫັນນີ້ແຫຼະ ສະພາບຕອນນີ້ນີ້ກໍກຳລັງຟື້ນແຕ່ໄຂ້ມາ ແລະດຽວນີ້ກໍຍັງເປັນຫວັດຢູ່ ແລ້ວກໍຊ່ວງນີ້ບໍ່ສະບາຍນະ ບໍ່ຮູ້ເປັນຫຍັງ ແລະບໍ່ສະບາຍຕະຫຼອດເລີຍ ເຊົາແລ້ວກໍເປັນອີກ ເຊົາແລ້ວກໍເປັນອີກ. ອໍ ແມ່ນ ໂດຍໆ ເນາະ ຢູ່ເຮືອນນີ້ຢູ່ຜູ້ດຽວບໍ່? ແມ່ນ ຢູ່ຜູ້ດຽວນີ້ແຫຼະ. ເຮືອນຫຼັງໃຫຍ່ເນາະ. ໃຫຍ່ຢູ່ ແຕ່ບໍ່ມີຫຍັງ ໃຫຍ່ແຕ່ເຮືອນຊື່ໆ ແຕ່ບໍ່ທັນມີຫຍັງ. ເພດານກໍບໍ່ມີ ອັນນີ້ກໍຍັງຮ້າງຢູ່ ໃຫຍ່ແຕ່ທາງນອກຊື່ ໆ ຍັງບໍ່ທັນມີຫຍັງເນາະ. ແມ່ນ. ນີ້ເດີ ເຮືອນຊານບ້ານຊ່ອງເພິ່ນກໍດີ FC ເອີຍ ບໍ່ທັນມີເພດານເນາະ. ເຮືອນກໍຫຼັງໃຫຍ່ຢູ່ ແຕ່ວ່າເພິ່ນກໍຢູ່ຄົນດຽວເນາະ ອາໄສຢູ່ຄົນດຽວເດີ. ມັນບໍ່ທັນແລ້ວ ມັນບໍ່ທັນແລ້ວດີ. ເຮືອນຊານເພິ່ນກໍ ສີກໍຍັງເປື້ອນຢູ່. ຄວາມໝາຍວ່າ ແຕ່ວ່າສະອາດສະອ້າງດີເດ້ເຮືອນເຈົ້າ. ອະນາໄມ. ອະນາໄມ. ອະນາໄມທຸກມື້. ໂອເຄ ດຽວສາວນິດຊິຕັ້ງກ້ອງຖາມເນາະ ຖາມເພື່ອເປັນຄວາມຮູ້ໃຫ້ທາງ FC ເອົາ ໃຫ້ເຫັນດອກໄມ້ເພິ່ນນຳໜ້ອຍໜຶ່ງ. ປົກກະຕິຢູ່ເຮືອນຄົນດຽວບໍ່? ແມ່ນໆ ຢູ່ຜູ້ດຽວ. ຢູ່ເຮືອນຄົນດຽວເນາະ. ເອົາ ແລ້ວຍາດຕິພີ່ນ້ອງເດ້? ອັນນີ້ບໍ່ແມ່ນວ່າສາວນິດບໍ່ຮູ້ເດີ ສາວນິດ ອັນນີ້ບໍ່ແມ່ນສາວນິດບໍ່ຮູ້ເນາະ ອັນນີ້ສາວນິດກະຮູ້ຢູ່ ແຕ່ວ່າສາວນິດຢາກຖາມເພື່ອເປັນຄວາມຮູ້ໃຫ້ກັບ FC ເນາະ ວ່າຢາກຮູ້ຊີວິດການເປັນຢູ່ຂອງສາວກີ້ ເພິ່ນຢູ່ກັບໃຜ ເປັນຈັ່ງໃດແບບຊີ້ນະ. ແລ້ວກະໄດ້ຍິນວ່າບໍ່ສະບາຍຊ່ວງນີ້ ສາວນິດກະເລີຍມາຖາມໄຖ່ ມາຫາຂ່າວໆເນາະ ມາຖາມໄຖ່ ມາເບິ່ງມາຢາມກັນຊີ້ນະ ເປັນໝູ່ຄູ່ກັນເນາະ. ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງຢູ່ບໍ່? ເຈັບໄຂ້ໄດ້ປ່ວຍຫາກວ່າໄຄແດ່ລະບໍ່? ກະດີຂຶ້ນ ກະດີຂຶ້ນ ຍັງເຫຼືອແຕ່ໂຕເປັນຫວັດນີ້ແຫຼະ ທີ່ຍັງບໍ່ທັນດີ ແຕ່ກະກຳລັງຮັກສາໂຕຢູ່. ເພາະວ່າຊ່ວງກ່ອນກະຫຼາຍໆຢ່າງທີ່ແບບວ່າເຂົ້າມາຫັ້ນນະ ເຮັດໃຫ້ເຮົາແບບຮູ້ສຶກເມື່ອຍ ໂດຍສະເພາະກະແມ່ນການເຈັບການເປັນນີ້ແຫຼະ ບໍ່ສະບາຍ. ແມ່ນ ໂດຍໆ ຊ່ວງນີ້ຮູ້ສຶກວ່າພະຍາດມາຫາຫຼາຍເນາະ. ແມ່ນ. ພະຍາດມາຢາມຫຼາຍ. ຫົວຄັນໄດບໍ່ເຄີຍແຫ້ງ ມີແຕ່ວ່າ ບໍ່ແມ່ນຜູ້ບ່າວເດ້ ພະຍາດ. ຫົວຄັນໄດບໍ່ເຄີຍແຫ້ງ ເພິ່ນວ່າບໍ່ແມ່ນຜູ້ບ່າວ ມີແຕ່ພະຍາດ. ແມ່ນ. ມີແຕ່ພະຍາດມາຢາມເນາະ ບັດຜູ້ບ່າວນີ້ຍັງບໍ່ທັນມາຢາມເນາະ. ຍັງ ບໍ່ທັນເຫັນມາຢາມເທື່ອ. ຢາກຮູ້ເດ້ ຜູ້ບ່າວສາວກີ້ນີ້ຊິເປັນຄົນທາງໃດເດ້ເນາະ. ກະຢາກຮູ້ຄືກັນ. ຊິເປັນຄົນລາວ ຫຼື ຄົນໄທ ຫຼື ຄົນຕ່າງປະເທດເນາະ ອັນນີ້ເຮົາຍັງບໍ່ຮູ້ເດີ. ອັນນີ້ກະສາວນິດກັບສາວກີ້ກະກາບຂໍໂທດ FC ເໝິດທຸກຜູ້ທຸກຄົນແລ້ວ ເພາະວ່າສາວກີ້ລາວກະບໍ່ສະບາຍແດ່ເນາະ ແຕ່ວ່າລາວກະຍິນດີຕ້ອນຮັບຢູ່. ສາວນິດກະຖາມເພິ່ນວ່າ ມາເຮັດຄລິບນຳໄດ້ບໍ່? ເພິ່ນກະວ່າໄດ້ ແຕ່ວ່າບໍ່ຄ່ອຍສຳບາຍໃດ ແຕ່ວ່ານິດກະຫຼີກລ່ຽງ FC ບໍ່ໄດ້ເນາະ ກະເລີຍວ່າ ຂໍອອກຄລິບນຳແດ່ໜ້ອຍໜຶ່ງໄດ້ບໍ່ຊີ້ນະ ເພາະວ່າ FC ຢາກຮູ້ຂ່າວໆເລື່ອງລາວທຸກຢ່າງເນາະ. ຄືນີ້ແຫຼະ ກະບໍ່ສຳບາຍ ກະເຮົາກະບອກວ່າບໍ່ສຳບາຍເນາະ. ແມ່ນ. ເຮົາກະເຮັດຈາກຕົວຈິງນີ້ແຫຼະ ຄັນຊິວ່າແລ້ວກະດີ ເຮົາບໍ່ສະບາຍກະວ່າບໍ່ສະບາຍ ຈະໄດ້ FC ຢ່າດຣາມານິດເດີ ວ່າ ໂອ້ຍ ສາວກີ້ບໍ່ສະບາຍກະໄປສຳພາດລາວເລີຍ. ບໍ່ເປັນຫຍັງ ອັນນີ້ບໍ່ໄດ້ຖືກບັງຄັບເນາະ ອັນນີ້ເຕັມໃຈ ຕ່າງແຕ່ວ່າບອກກັບນິດແລ້ວວ່າ ອັນນີ້ບໍ່ສະບາຍ ຈະຖ່າຍໄດ້ບໍ່? ແຕ່ນິດວ່າ ບໍ່ເປັນຫຍັງ ໜ້ອຍໜຶ່ງ ກະໂອເຄ ກະບໍ່ເປັນຫຍັງ. ອັນນີ້ກະຍັງເຫຼືອແຕ່ເປັນຫວັດຊື່ໆ ຍັງເປັນຫວັດ. ໂດຍ ໂດຍ ໂດຍ. ອັນນີ້ສາວກີ້ລາວກະເຕັມໃຈເດີ ຢ່າດຣາມາສາວນິດເດີ. ຢ່າດຣາມາສາວນິດເດີ ເຕັມໃຈ ເຕັມໃຈ. ແມ່ນເນາະ ຈັກໜ້ອຍກະດີຂຶ້ນດອກ ສາວນິດມາຫາແລ້ວເພິ່ນມີຮອຍຍິ້ມ. ແມ່ນ ພາກັນຫົວ ພາກັນຫົວແລ້ວຊິດີຂຶ້ນດອກ. ເດີ ສະພາບເຮືອນຊານບ້ານຊ່ອງກະຢ່າງທີ່ເຫັນເນາະ. ແມ່ນ ເຮືອນຊານ ແມ່ນ. ມາຢ້ຽມມາຢາມສາວກີ້ແລ້ວເດີ. ອ້າວ ອັນນີ້ກໍບໍ່ແມ່ນວ່າສາວນິດບໍ່ຮູ້ເນາະ ຂໍ້ມູນເລື່ອງລາວເບື້ອງຕົ້ນຂອງສາວກູກີ້ ສາວນິດກໍຮູ້ຢູ່ ແຕ່ວ່າສາວນິດກໍມາຖາມໄຖ່ເພື່ອ FC ເນາະ ມາຕາມຄຳຂໍຂອງ FC ເພາະວ່າ FC ຂອງສາວນິດຂໍກັນເຂົ້າມາຫຼາຍແຮງວ່າ ສາວນິດໄປຫາສາວກູກີ້ໃຫ້ແດ່ ໄປຢ້ຽມຢາມເພິ່ນແດ່ ເພິ່ນເປັນຈັ່ງໃດນີ້. ມື້ນີ້ສາວນິດກໍເຮັດຕາມຄຳຂໍຂອງ FC ເດີ. ສາວກີ້ລາວກໍເຕັມໃຈເນາະ ເຖິງແມ່ນວ່າລາວຊິບໍ່ສະບາຍ ກໍລາວກໍເຕັມໃຈ. ມີຢູ່ບໍ່ເງິນຊື້ຢາ ບໍ່ສະບາຍ? ເງິນເດືອນອອກແລ້ວບໍ່ ຫຼືໝົດແລ້ວ? ເງິນເດືອນຫັ້ນອອກແລ້ວ ແລ້ວກໍເບິດແລ້ວ. ເງິນເດືອນອອກແລ້ວ ແຕ່ວ່າ ຢ່າຖາມຫາເງິນເດືອນ ເງິນວັນ. ເຮັດວຽກຫັ້ນເດືອນໜຶ່ງ ແຕ່ບັດວ່າໃຊ້ເງິນຫັ້ນວັນໜຶ່ງ. ເງິນເດືອນກະພໍແຕ່ໄດ້ຊື້ກິນຊື້ຢາກ ຊື້ເຂົ້າຊື້ນ້ຳກິນເນາະ. ບໍ່ໄດ້ເຮັດນາບໍ່? ມີນາຢູ່ ແຕ່ວ່າບໍ່ໄດ້ເຮັດ ເພາະວ່າໂຕຄົນດຽວ ແລ້ວກະບໍ່ມີຄົນຊ່ອຍວ່າຊັ້ນເນາະ. ແລ້ວຖ້າເຮົາເຮັດມັນກໍຕ້ອງມີນູ່ນນີ້ນັ້ນຫຼາຍຢ່າງ ບໍ່ວ່າຈະເປັນຄ່າໄຖນາ ຫຼື ນ້ຳມັນທຸກຢ່າງຫັ້ນນະ. ກໍເລີຍອັນນີ້ຊື້ກິນດີກວ່າ ເພາະວ່າເຮົາຄົນດຽວກໍບໍ່ໄດ້ເປືອງປານໃດ. ແມ່ນ ກໍຖ້າເຮັດ ຖາມວ່າໄດ້ເຂົ້າຫຼາຍບໍ່? ໄດ້ ແຕ່ວ່າໜຶ່ງເມື່ອຍ ສອງກໍສິ້ນເປືອງຫຼາຍຢ່າງ. ແມ່ນ ກໍເລີຍຄິດວ່າ ມາເປືອງໃນແບບທີ່ເຮົາບໍ່ເມື່ອຍດີກວ່າ. ເປືອງຢູ່ ແຕ່ວ່າຢ່າງໜ້ອຍກໍເຮົາກໍບໍ່ໄດ້ເມື່ອຍ. ແມ່ນເນາະ. ອັນນີ້ຂໍໂທດເດີ ຂໍຖາມອີກໜ້ອຍໜຶ່ງເນາະ ເລື່ອງລາວກ່ຽວກັບວຽກກັບງານເປັນຈັ່ງໃດຊ່ວງນີ້? ການງານນີ້ໄປດີຢູ່ບໍ່ ຫຼືແບບໃດ ຫຼືໜັກໜ່ວງຂຶ້ນ? ແຮ່ງຜູ້ຍິງໂຕນ້ອຍໆເນາະ ໂຕຄົນດຽວ. ແມ່ນ ຖາມວ່າເລື່ອງງານບໍ່ ເລື່ອງວຽກບໍ່ ກະຢາກຄ້າຍໆຄືກັນກັບສາວນິດນີ້ແຫຼະ ແຕ່ວ່າຕົວເອງນີ້ກໍມີແຜນການທີ່ວ່າຢາກຈະລາອອກຈາກວຽກປະຈຳເນາະ ກໍຄືທີ່ເປັນຄູສອນ ແລ້ວກໍເຮັດວຽກຫ້ອງການນຳ ເນື່ອງຈາກວ່າຜົນຕອບແທນທີ່ໄດ້ຮັບຂອງເຮົາຫັ້ນແຫຼະ ມັນບໍ່ພຽງພໍກັບການໃຊ້ຈ່າຍໃນແຕ່ລະມື້ ຄືຮູ້ນຳກັນຫັ້ນແຫຼະ ຄ່າຄອງຊີບແຕ່ລະມື້ນີ້ ມັນສູງຂຶ້ນນັບມື້ ສູງຂຶ້ນນັບມື້ ສູງຂຶ້ນແຫຼະ. ແຕ່ກີ້ຫັ້ນຢູ່ໄດ້ຢູ່ ແຕ່ກີ້ຫັ້ນຖືວ່າແບບໂອເຄໃດ໋ ເງິນເດືອນສ່ຳນັ້ນນີ້ກໍຖືວ່າສູງ ແຕ່ວ່າບັດມາຮອດປັດຈຸບັນນີ້ແຫຼະ ຮູ້ສຶກວ່າມັນບໍ່ພໍໃຊ້ ແລະ ອີກຢ່າງກໍເຮັດມາດົນແລ້ວ ເຮັດມາຫຼາຍປີແລ້ວ ກໍບໍ່ໄດ້ມີຫຍັງທີ່ ບໍ່ມີຄວາມຄືບໜ້າ. ແມ່ນ ບໍ່ມີຫຍັງທີ່ແບບວ່າຕ້ອງໄປຕໍ່ໄດ້ອີກ ກໍເລີຍຮູ້ສຶກວ່າເບິດໄຟໃນການເຮັດວຽກ ກໍເລີຍຕອນນີ້ກໍກຳລັງມີແຜນວ່າຈະອອກວຽກ ແຕ່ວ່າກໍຍັງບໍ່ທັນມີທິດທາງວ່າຈະໄປໃນທາງໃດ ຈັ່ງໃດກໍຊິໄດ້ປຶກສານຳນິດຕື່ມວ່າຊິເຮັດຫຍັງແດ່ ແຕ່ວ່າເຮົາສອງຄົນຊິເຮັດຫຍັງ. ແມ່ນ ຊິພາກັນເຮັດຫຍັງຈຶ່ງຊິມີລາຍໄດ້ເຂົ້າມາ. ຄືຕອນນີ້ນີ້ກໍຍັງຄິດວ່າຕອນນີ້ແມ່ນກຳລັງຫາພະນັກງານໃໝ່ຢູ່ ຖ້າຫາກວ່າມີພະນັກງານໃໝ່ແຫຼະ ທາງກີ້ເອງກໍຄືຊິໄດ້ອອກ ໄດ້ລາອອກຈາກວຽກ. ແຕ່ວ່າໄດ້ຂອບທາງເບື້ອງໜ້າ ແລ້ວ ແມ່ນ ໄດ້ຂອບແລ້ວ ໄດ້ສະເໜີຫົວໜ້າແລ້ວ ໄດ້ບອກເພິ່ນໄວ້ແລ້ວວ່າເຮົາຈະອອກ ແຕ່ວ່າກະຍັງບໍ່ທັນໄດ້ມີຜູ້ມາທົດແທນຊື່ໆ ກໍເລີຍຍັງບໍ່ທັນອອກ ກໍຍັງໄປຢູ່ ແຕ່ວ່າກໍໄປແບບໄປໆບາງໆແບບນີ້ແຫຼະ ເພາະວ່າເຮົາກໍຊ່ວງນີ້ກໍບໍ່ສະບາຍ ແລ້ວກໍຂອບຂາດເພິ່ນຕະຫຼອດ. ອັນນີ້ຄືເຮົາຂາດຈັ່ງຊີ້ ເຮົາກໍຖືກຕັດເງິນ ແລະມັນກໍແຮ່ງຫຼຸດລົງ ຫຼຸດລົງ ຫຼຸດລົງ ແບບວ່າລາຍໄດ້ຂອງເຮົາຫັ້ນນະ ບັດລາຍຈ່າຍເຮົາພັດເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ມັນກໍຮູ້ສຶກວ່າບໍ່ເວີກປານໃດ. ແມ່ນ ມັນ ຄ່າຢູກຄ່າຢາ ຄ່າກິນຄ່າຢາ. ແມ່ນໆໆ ແບບມັນຮູ້ສຶກວ່າມັນກໍເລີ່ມຢາກທໍ້ໃຈ ກໍແຮ່ງເຮັດໃຫ້ແບບວ່າທໍ້ໃຈລົງໄປກວ່າເກົ່າ. ກໍຕອນນີ້ກໍກຳລັງຫາທິດທາງຢູ່ວ່າຊິເຮັດຫຍັງ ແຕ່ວ່າໃນຄວາມຄິດຂອງຕົນເອງນີ້ແມ່ນຢາກຄ້າຂາຍ ແຕ່ວ່າຍັງບໍ່ທັນມີທຶນ. ຢາກຄ້າຂາຍແບບຢາກເຮັດອາຫານຂາຍຢູ່ບ້ານນີ້ແຫຼະ ຢູ່ເຮືອນນີ້ແຫຼະ ແຕ່ວ່າເຮົາຍັງບໍ່ທັນມີທຶນທີ່ຈະເປີດຮ້ານ ແຕ່ກໍຕ້ອງເບິ່ງກ່ອນ ຖ້າວ່າອອກມາແລ້ວຈະໄປໃນທິດທາງໃດ. ຈັ່ງໃດກໍຝາກ FC ສາວນິດເປັນກຳລັງໃຈໃຫ້ແດ່ເດີ. ຈັ່ງໃດກໍຝາກ FC ເປັນກຳລັງໃຈໃຫ້ພວກເຮົາເນາະ. ບໍ່ແມ່ນວ່າຢາກອອກວຽກຍ້ອນເຫັນສາວນິດອອກບໍ່ເນາະ? ບໍ່ ເນື່ອງດ້ວຍວ່າ ອັນນີ້ນີ້ມີແຜນຢາກອອກວຽກກ່ອນສາວນິດຊິອອກອີກ. ອັນນີ້ສາວນິດເພິ່ນຮູ້ຢູ່ວ່າກີ້ນີ້ຢາກອອກແຕ່ກ່ອນໜ້ານັ້ນແລ້ວ ຕ່າງແຕ່ວ່າຍັງບໍ່ທັນໄດ້ມີເວລາທີ່ເໝາະສົມທີ່ຈະຂອບເພິ່ນ ແລ້ວກະໜ້າວຽກກໍຍັງບໍ່ທັນໄດ້ເຄຍວຽກໃຫ້ສຳເລັດ. ກໍຄືດຽວນີ້ເຮົາເຄຍວຽກທຸກຢ່າງຮຽບຮ້ອຍແລ້ວ ແລ້ວກໍເລີຍຂອບເພິ່ນ ຕ່າງແຕ່ວ່າຍັງອີກບັນຫາໜຶ່ງ ກໍຄືຍັງບໍ່ທັນມີພະນັກງານມາທົດແທນ ແຕ່ຖ້າມີພະນັກງານມາທົດແທນແມ່ນເຮົາກໍສາມາດອອກໄດ້ເລີຍ ແຕ່ວ່າຕອນນີ້ກໍກຳລັງຫາພະນັກງານຢູ່. ໂອເຄເນາະ. ແມ່ນ. ໂອເຄເນາະ ສຳລັບເລື່ອງວຽກເລື່ອງງານຂອງເພິ່ນ ເພິ່ນມີແຜນຢາກອອກກ່ອນສາວນິດ. ແມ່ນ. ແຕ່ວ່າສາວນິດຫັ້ນຊິງອອກກ່ອນເພິ່ນ. ແມ່ນ ອອກກ່ອນ. ອັນນີ້ກະຢ່າດຣາມາສາວນິດເດີ ບໍ່ແມ່ນວ່າມາເຮັດຢູທູບແລ້ວອອກວຽກອອກງານໂນ່ນນີ້ນັ້ນເນາະ ກະຄືສາວນິດເອງກະຕ້ອງເລືອກສິ່ງໃດສິ່ງໜຶ່ງໃຫ້ກັບຕົນເອງຫັ້ນນະ ບໍ່ແມ່ນວ່າອອກມາເຮັດຢູທູບມັນດີກວ່າ ຫຼືທາງງານມັນບໍ່ດີ ຫຼືແນວໃດເນາະ ແຕ່ວ່າສາວນິດຕ້ອງເລືອກສິ່ງໃດສິ່ງໜຶ່ງເນາະ ເພາະວ່າຖ້າຊິເຮັດທາງງານ ບໍ່ໄດ້. ແມ່ນ ຖ້າຊິເຮັດທາງງານ ຊິເຮັດທາງຢູທູບ ເຮົາເຮັດບໍ່ໄດ້ເນາະ ມັນເລືອກທັງສອງຢ່າງບໍ່ໄດ້ ນິດກໍເລີຍເລືອກເອົາສິ່ງໃດສິ່ງໜຶ່ງທີ່ວ່າສາວນິດຄິດວ່າຕົວເອງເຮັດໄດ້ເນາະ ກໍເລີຍໄດ້ຕັດສິນໃຈອອກມາເຮັດທາງຄລິບ ແຕ່ວ່າເລື່ອງໃນໜ້າທີ່ການງານຂອງນິດເອງກໍບໍ່ໄດ້ມີບັນຫາກັບອີ່ຫຍັງ ບໍ່ໄດ້ມີຜົນກະທົບກັບຫຍັງເນາະ ກໍຂອບລາອອກມາແບບດີໆນີ້ແຫຼະ ກະເວົ້າປຶກສາກັນກັບຫົວໜ້າດີໆແຫຼະເນາະ ບໍ່ໄດ້ມີບັນຫາຫຍັງກັນທາງງານເດີ ຫົວໜ້າລາວກໍດີຢູ່ເນາະ. ໂອເຄ ຕໍ່ໄປກໍຊິຖາມສາວກີ້ຕື່ມວ່າ ວ່າ ຢາກຮູ້ວ່າສາວກີ້ເນາະ ດຽວນີ້ຫັ້ນ ຢູ່ເຮືອນຢູ່ຊານຄົນດຽວບໍ່? ມີເອື້ອຍມີນ້ອງ ມີພໍ່ມີແມ່ນຳກັນບໍ່? ຫຼືວ່າຢູ່ແນວໃດ? ຢູ່ຄົນດຽວເນາະ ຕາມທີ່ສາວນິດເວົ້າແມ່ນສາວກີ້ຢູ່ຄົນດຽວ ແຕ່ວ່າມື້ນີ້ຫັ້ນສາວນິດຢາກໃຫ້ສາວກີ້ເວົ້າຈາກປາກເນາະ ວ່າລາວຢູ່ຄົນດຽວແທ້ບໍ່ ຫຼືຢູ່ກັບໃຜຫັ້ນນາ? ໂອເຄ. ຄືເຮືອນນີ້ເນາະ ກໍເປັນເຮືອນຂອງພໍ່ແມ່ທີ່ເພິ່ນສ້າງໄວ້ໃຫ້ ແລະ ຢູ່ເຮືອນນີ້ກະຢູ່ຜູ້ດຽວ ແຕ່ວ່າກະມີອ້າຍເອື້ອຍນ້ອງ ມີນ້ອງຊາຍຄົນໜຶ່ງ ແລະ ພໍ່ແມ່ຫັ້ນແມ່ນເສຍແລ້ວ. ໂອ້ ແມ່ນ ຂໍໂທດຂໍອະໄພ FC ກະເລີຍ ເດີ ໄດ້ຍັງເຫຼືອຢູ່ຜູ້ດຽວ ນ້ອງຊາຍເພິ່ນກະໄປເຮັດວຽກຕາມທາງຂອງເພິ່ນ. ອໍ ແລະ ເຮືອນນີ້ກະເລີຍວ່າເຮົາໄດ້ຮັກສາ ໄດ້ດູແລໃຫ້ ເພາະວ່າເປັນສິ່ງທີ່ພໍ່ແມ່ເຮັດໃຫ້ເຮົາຫັ້ນນະ. ເຖິງມັນຊິເປັນຫຼັງນ້ອຍ ເຖິງມັນຊິບໍ່ໄດ້ສົມບູນ ແຕ່ກະເປັນເຫື່ອແຮງທີ່ພໍ່ແມ່ເຮັດຫາ ແລະກະສ້າງໄວ້ໃຫ້ລູກ ແລ້ວເຮົາກະຮັກສາຕໍ່ຈາກເພິ່ນ. ອໍ ແມ່ນ ໂດຍໆ ຕອນນີ້ສະແດງວ່າສາວກີ້ກະ ອັນນີ້ກະຂໍໂທດຂໍອະໄພສາວກີ້ເດີ ຖ້າວ່າເວົ້າແບບວ່າຕ່ຳໃຈ ຫຼືແນວໃດເນາະ. ອໍ ບໍ່ເປັນຫຍັງ ເພາະວ່າເພິ່ນກະເສຍດົນແລ້ວ ກະທຳໃຈ ກະຖາມວ່າ ຖາມແລ້ວມີຜົນກະທົບຕໍ່ຈິດໃຈບໍ່? ກະມີຢູ່ ແຕ່ຄວາມໝາຍວ່າມັນດົນແລ້ວແຫຼະ ມັນແລ້ວ ບໍ່ເປັນຫຍັງ. ໂດຍໆ ເພາະວ່າອັນນີ້ເນາະ ສາວກີ້ກະ ລາວເປັນ ຄັນຊິວ່າກຳພ້າກະບໍ່ແມ່ນເດີ FC ເອີຍ ທາງລາວເອີ້ນກຳພ້ອຍເນາະ. ແມ່ນ. ບໍ່ມີພໍ່ ບໍ່ມີແມ່ ແມ່ນ ພໍ່ແມ່ເສຍຊີວິດ ທັງສອງ ແລ້ວ ພໍ່ແມ່ເສຍຊີວິດທັງສອງຕັ້ງແຕ່ຍັງນ້ອຍໆແຫຼະ. ເພິ່ນເສຍມານີ້ດົນແລ້ວບໍ່? ປະມານ 10 ປີລະ. ໂອ້ 10 ປີ. ສະແດງວ່າ 10 ປີນີ້ຄືສາວກີ້ນີ້ໃຊ້ຊີວິດໂຕຄົນດຽວມາໂດຍຕະຫຼອດ? ບໍ່ ພໍ່ເສຍ 10 ປີແລ້ວ ແມ່ເສຍອີກນຳຫຼັງ. ອໍ ບໍ່ແມ່ນວ່າເສຍພ້ອມກັນ. ອໍ ແມ່ນ. ແມ່ເສຍນີ້ປະມານຈັກປີ? ແມ່ເສຍໄດ້ປະມານ 4 ປີ. ໂອ້ ແມ່ນ ປະມານ 4 ປີແມ່ນ. ພໍ່ເສຍ 4 ປີປາຍ ແມ່ນ. ພໍ່ເສຍ 10 ປີເນາະ ແລ້ວແມ່ເສຍ 4 ປີ ສະແດງວ່າສາວກີ້ໃຊ້ຊີວິດໂຕຄົນດຽວມານີ້ 4 ປີແລ້ວ. ໂອ້ 4 ປີແລ້ວເນາະ ກະມີນ້ອງຊາຍຄົນໜຶ່ງເນາະ. ແມ່ນ ກະຊິວ່າໂຕຄົນດຽວກະບໍ່ ບາງທີກະມີນ້ອງຊາຍມາຢູ່ນຳ ແຕ່ວ່າກະມາແບບວ່າບາງຄັ້ງຊື່ໆ ມາຢູ່ມານອນ ແລ້ວບາງທີເພິ່ນກະໄປຊີ້ນະ. ອໍ ກະບໍ່ໄດ້ວ່າ ບໍ່ໄດ້ຢູ່ເປັນຫຼັກເປັນແຫຼ່ງ ວ່າຊັ້ນຊະ. ແມ່ນ ແມ່ນ ບໍ່ໄດ້ຢູ່ນຳເຮົາປະຈຳ ແຕ່ກະແບບວ່າມາຢູ່ນຳຊື່ໆ ບໍ່ໄດ້ອັນ ໄປໆມາໆເນາະ. ແມ່ນ. ແລ້ວນ້ອງຊາຍສ້າງຄອບຄົວແລ້ວບໍ່? ຍັງຄືກັນ ບໍ່ທັນສ້າງຄອບຄົວ ເພິ່ນກະສູ້ຊີວິດຫາເງິນໃນເວຂອງເພິ່ນຄືກັນ ໃນແບບຂອງເພິ່ນ ກະບໍ່ທັນໄດ້ສ້າງຄອບຄົວ. ໂດຍໆ ໂອ້ ເນາະ ກະໜ້າສົງສານເພິ່ນໄດ໋ທຸກຄົນ. ແມ່ນຢູ່ວ່າມີເຮືອນມີຊານແລ້ວເນາະ ມີເຮືອນກະສ່ຳເຫັນນີ້ແຫຼະເນາະ ຊິວ່າເຮືອນຫຼັງໃຫຍ່ຫຼັງເຕອີ່ຫຼີອີ່ຫຼໍກະບໍ່ ມັນກະ ມັນກະບໍ່ໄດ້ສົມບູນ. ແມ່ນ ມີເຮືອນແຕ່ວ່າບໍ່ທັນໄດ້ສົມບູນ. ດອກໄຟ ນິດເບິ່ງດອກໄຟ ສາຍໄຟກ່ອນ. ດອກໄຟເພິ່ນກະຍັງແບບນີ້ເດີ ຈັກດອກ ໄປອັນນະ ນີ້ເນາະ ເຮືອນເພິ່ນກໍຍັງຂາດເນາະ ຍັງຂາດເພດານເດີ ສາຍໄຟມາຍຸມາຍະຢູ່ ສາຍໄຟພັນກັນຢູ່. ນີ້ເນາະ ເຮືອນເພິ່ນກໍຍັງຂາດເພດານຢູ່ ດຽວຈັກໜ່ອຍ ບາງເທື່ອໄດ້ຄູ່ຊີວິດເນາະ ບາງເທື່ອຊິມາໃນຮູບແບບ FC ຂອງສາວນິດເດີ ຊິມາຊ່ວຍເນາະ ຊິມາຊ່ວຍບູລະນະເຮືອນເພີ່ມ ຊິມາຊ່ວຍຢູ່ນຳ ຢູ່ເປັນຄູ່ຊີວິດສາວກີ້ຢູ່ນີ້. ໄດ້ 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 ອັນນີ້ກໍເວົ້າຫຍອກເພິ່ນເນາະ ຄັນມີກໍຖືວ່າດີເນາະ ຖືວ່າໂຊກດີໄປ ແມ່ນ ຖືວ່າໂຊກດີ ໄດ້ຄົນດີກໍຖືວ່າໂຊກດີໄປ. ນີ້ເນາະ ເລື່ອງລາວການເປັນຢູ່ຂອງເພິ່ນ ແລ້ວຄືແຕ່ລະມື້ນີ້ໄປວຽກປົກກະຕິເລີຍເນາະ? ແມ່ນ ທຸກມື້ນີ້ກໍບໍ່ຄ່ອຍໄດ້ຢູ່ເຮືອນດອກ ກໍສ່ຳວ່າແຕ່ມານອນ ແລ້ວກໍອາບນ້ຳ ແລ້ວກໍໄປວຽກ ເພາະວ່າໄປວຽກກໍແຕ່ເຊົ້າ 8 ໂມງເຊົ້າເນາະ ແລະຕອນທ່ຽງບໍ່ໄດ້ມາ ຕອນທ່ຽງພັກຊົ່ວໂມງໜຶ່ງຊື່ໆ ແລະກະກິນເຂົ້າຢູ່ ຫາກິນແຖວນັ້ນ ແລະແລງມາກະມາເລີກ 7 ໂມງເຄິ່ງ ປະມານຮອດນີ້ກະ 8 ໂມງ ຮອດເຮືອນກະປະມານ 8 ໂມງ ກະອາບນ້ຳກະນອນ ແລະຕື່ນເຊົ້າກະໄປ ວົນລູບຢູ່ແບບນີ້ແຫຼະ ຈັນຮອດສຸກ ເສົາອາທິດກະຖ້າບໍ່ມີວຽກອື່ນ ກະແມ່ນຢູ່ບ້ານ ທຳຄວາມສະອາດບ້ານ ຊັກຜ້າ ຊັກເຄື່ອງ. ອໍ ແມ່ນ ກະບໍ່ໄດ້ໄປທາງໃດ. ຄືມື້ນີ້ເນາະ ວັນອາທິດກັບວັນພັກ ກະພໍດີສາວນິດວ່າຊິມາຫຼິ້ນນຳ ກະຢູ່ບ້ານນີ້ແຫຼະ. ແມ່ນ ກໍບໍ່ໄດ້ໄປໃສເນາະ. ແມ່ນ. ສາວນິດກໍຖືວ່າໂຊກດີໄປເນາະ ທີ່ວ່າໄດ້ມາສຳພາດພູດຄຸຍກັບສາວກີ້ ສາວຄູກີ້ເນາະ. ເປັນຈັ່ງໃດກໍສູ້ໆເດີ. ເຮົາກໍບໍ່ຮູ້ດອກເນາະວ່າແນວທາງໃນເບື້ອງໜ້າຂອງເຮົາຊິມາໃນຮູບແບບໃດ ແຕ່ວ່າ ແມ່ນ ເຮົາກໍພະຍາຍາມເຮັດທຸກມື້ໃຫ້ດີທີ່ສຸດ. ແມ່ນ. ເປັນກຳລັງໃຈໃຫ້ຕົວເອງໃຫ້ໄດ້ເນາະ. ກະນີ້ແຫຼະ FC ເອີຍ ສາວນິດກະບໍ່ຊ່າງຊິວ່າຫຍັງຫຼາຍເນາະ ເພາະວ່າບໍ່ເຄີຍໄປສຳພາດຜູ້ສາວຄືແບບນີ້ເນາະ. ກະກຳລັງລິເລີ່ມ ກະຂັ້ນຕອນລິເລີ່ມຂອງສາວນິດກະສຳພາດໝູ່ສາວນິດເອງກ່ອນເນາະ. ເອົາຄົນໃກ້ໂຕກ່ອນເນາະ. ແມ່ນ ເອົາຄົນໃກ້ໂຕກ່ອນ ເພື່ອວ່າຊິມີແນວທາງໃນເບື້ອງໜ້າ ຖ້າວ່າສາວນິດເວົ້າບໍ່ຖືກ ຫຼືເວົ້າຜິດ ຫຼືເວົ້າແບບວ່າອັນໃດທີ່ແບບວ່າບໍ່ຄ່ອງແຄ້ວ ບໍ່ຊັດເຈນ ບໍ່ແນວໃດ ບໍ່ມີຫຼັກການອີ່ຫຍັງທີ່ວ່າໜັກແໜ້ນຫຼາຍພໍ ແບບວ່າບໍ່ມີຄຳເວົ້າທີ່ແບບວ່າບົດຮຽນເນາະ ບົດຮຽນ ຫຼືວ່າຄວາມຮູ້ອີ່ຫຍັງຫຼາຍພໍ ອັນນີ້ສາວນິດກະກາບຂໍໂທດຂໍອະໄພ FC ເໝິດທຸກຜູ້ທຸກຄົນເດີ. ຈັ່ງໃດກະຝາກຄອມເມັນບອກສາວນິດແດ່ເນາະ ເພື່ອເປັນແນວທາງໃຫ້ສາວນິດວ່າຕ້ອງມີວິທີການເວົ້າແບບໃດເຖິງຈະຄ່ອງແຄ້ວ ຫຼືດູດີກວ່າອີ່ຫຍັງແບບນີ້ນະ. ສາວນິດກະຢາກຮູ້ຄືກັນເນາະ ຝາກຄອມເມັນບອກສາວນິດແດ່ ເພື່ອເປັນແນວທາງໃຫ້ສາວນິດມີຄຳເວົ້າຄຳວ່າທີ່ສອດຄ່ອງ ແລ້ວກະຈັ່ງໃດ ມີຄຳເວົ້າທີ່ວ່າສອດຄ່ອງ ຫຼືໜ້າຟັງຫຼາຍກວ່ານີ້ເນາະ ມີສາລະອີ່ຫຍັງຫຼາຍກວ່ານີ້ຫັ້ນນະ. ຝາກ FC ຄອມເມັນສາວນິດແດ່ເດີ. ເອົາ ສຳລັບຄລິບນີ້ນິດກະຊິບໍ່ມີຫຍັງຫຼາຍເນາະ ກະພາ FC ທຸກຄົນມາເບິ່ງເຮືອນຊານບ້ານຊ່ອງຂອງສາວຄູກີ້ ມາເບິ່ງການເປັນຢູ່ຂອງເພິ່ນ ເພິ່ນເປັນຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ສຳບາຍດີບໍ່? ແລ້ວກະມີ FC ມາຖາມວ່າ ສາວກີ້ເອົາຜົວແລ້ວບໍ່ ຄືບໍ່ເຫັນມາຫາສາວກີ້ແດ່? ອັນນີ້ສາວນິດກະບໍ່ຄ່ອຍມີເວລາເນາະ ເພາະວ່າຊ່ວງຫຼັງໆນີ້ ຊ່ວງເດືອນກ່ອນນີ້ ສາວນິດກະຄາກັບງານປະຈຳແດ່ ແລະບໍ່ມີມື້ພັກແບບຊີ້ນະ. ກະຊິມີຢູ່ມື້ພັກ ແຕ່ວ່າເຮົາກະເວລາບໍ່ຕົງກັນ ແມ່ນ ເວລາບໍ່ຕົງກັນ ກະເລີຍວ່າເລື່ອນໄປ ແລ້ວກະເລື່ອນໄປອີກເນາະ ຈົນມາເຖິງມື້ນີ້ແຫຼະ. ມື້ນີ້ກະຖາມວ່າສະດວກບໍ່ ກະສາວນິດຫັ້ນສະດວກເນາະ ແຕ່ວ່າສາວກີ້ລາວກະ ລາວສະດວກທາງເວລາຢູ່ ແຕ່ວ່າຮ່າງກາຍຂອງລາວແມ່ນສະພາບຢ່າງທີ່ເຫັນເດີ ລາວກະບໍ່ສະບາຍໜ້ອຍໜຶ່ງເນາະ. ສະພາບ ສະພາບກະຢ່າງທີ່ເຫັນ ເພິ່ນບໍ່ສະບາຍໜ້ອຍໜຶ່ງ. ແມ່ນໆ. ໂອເຄ ແລ້ວຕໍ່ໄປເນາະ ສາວນິດກະຊິມາຖາມຄວາມຮູ້ສຶກຂອງສາວກີ້ສຳລັບຄວາມຮັກເນາະ. ສາວນິດກະຊິມີຄຳຖາມສຳລັບສາວກີ້ ສຳລັບຫົວໃຈ ເລື່ອງຫົວໃຈ ເລື່ອງຄວາມຮັກນະ ສາວກີ້ຊິມັກຄົນແບບໃດ ຫຼືສະເປັກຂອງສາວກີ້ແມ່ນມັກຄົນແບບໃດ ອີ່ຫຍັງປະມານນີ້ເນາະ. ແລ້ວສາວນິດຊິຖາມສາວກີ້ເອົາເປັນ EP ຕໍ່ໄປເດີ FC. ສຳລັບ EP ນີ້ແມ່ນສາວນິດກະຊິເຮັດສ ສ່ຳຖາມ ທາບທາມເນາະ ທາບທາມການເປັນຢູ່ ຊີວິດການເປັນຢູ່ຂອງເພິ່ນ. ແຕ່ວ່າໃນ EP ຕໍ່ໄປແມ່ນສາວນິດຊິຖາມສາວກີ້ວ່າລາວມັກຄົນແບບໃດ ຫຼືສະເປັກຂອງສາວກີ້ແມ່ນມັກຄົນແບບໃດ ອີ່ຫຍັງ ຢາກຖາມເລື່ອງຂອງຫົວໃຈ ຢາກຖາມເລື່ອງຂອງຄວາມຮັກເນາະ ແລະກະຢາກຖາມສາວກີ້ອີກວ່າເປີດໃຈແລ້ວບໍ່ ແລ້ວສາວນິດຊິຖາມ ຊິເຮັດອີກເປັນສາກໜຶ່ງເນາະ ກະຄືເຮັດເປັນ EP ຕໍ່ໄປ. ຈັ່ງໃດກະຝາກຕິດຕາມ EP ຕໍ່ໄປຂອງສາວນິດກັບສາວກີ້ແດ່ເດີ. ສຳລັບຄລິບນີ້ ສາວນິດກະຂໍໂຕຈົບໄປພຽງເທົ່ານີ້ເນາະ. ຝາກສະບາຍດີ FC ຂອງສາວນິດແດ່. ສະບາຍດີ ຂອບໃຈເດີ.